ບໍ່ແປ້ງມັນບໍ່? ໂອ້ ປິດກ່ອນລະ ໄປປິດກ່ອນໄປ. ນ້ຳມັນຊິ ແລ້ວກໍອັນນັ້ນອີກ. ໂອ້ ປິດກ່ອນ ປິດກ່ອນ ມັນຊິຟົ້ງໃສ່ໄດ້ນະ. ຈັກໜ້ອຍກໍນ້ຳບໍ່ອອກ. ໂອ້ຍ ບ້າ ມັນຂຶ້ນປານນີ້ແຫຼະ. ໂອເຄ ສຽບເລີຍບາດນີ້. ມາລອງໃສ່ມັນ. ລອງໃສ່ເບິ່ງ. ຫາລອງໃສ່ແລ້ວເຮົາເຮັດບໍ່ອອກຊັ້ນນະ. ເຂົາດ່າເຮົາແລ້ວ. ບໍ່ດ່າແລ້ວເນາະ. ເຂົາອ້າຍວ່າ ເຂົາເບິ່ງແດ່ໂທລະສັບຄືນໜຶ່ງ ຄືນໜຶ່ງເຮົາກໍບໍ່ໃຫ້ ເພາະວ່າຢ້ານ FC ໂທມາແລ້ວກໍວ່າເຮົາຂີ້ກຸ້ຍຊັ້ນນະ. ອ້າຍເຈົ້າຂໍຊີ້ບໍ? ໂດຍ ເຂົາເພິ່ນບໍ່ມີໂທລະສັບ ໂທລະສັບເພິ່ນໃຫ້ແລ້ວກໍຕາຍໄປແລ້ວ. ເພາະວ່າເພິ່ນໄປເຮັດວຽກນ້ຳເຂົ້າ. ນອກຈາກວ່າແບບເພິ່ນຢາກແຕ່ງເອົາເຈົ້ານີ້ເມືອຢູ່ເຮືອນຍ່າຈັ່ງຊີ້ ເຂົາລອງກໍຊິແພງບາດນີ້. ກໍຈະງ່າຍແຫຼະເຈົ້າເນາະ ທີ່ບ້ານເຈົ້າຄືແບບວ່າງ່າຍແຫຼະ ແຕ່ງຂ້ອຍຍັງຢູ່ເຮືອນຂ້ອຍອີກ ບໍ່ໄດ້ໄປໃສຊັ້ນນະ. ແນວນັ້ນແຫຼະ. ໂອ້ ງ່າຍເລີຍ. ງ່າຍ ງ່າຍບໍ່? ໂດຍ. ຜູ້ຊາຍ ຜູ້ຊາຍ. ໂອ້ຍ ສິງໄຄນີ້ຈັ່ງແມ່ນງາມພີ່ນ້ອງເອີຍ. ປາດໂທ້ ແຕ່ລະຈຸກແຕ່ລະກໍ ຄັກອີ່ຫຼີນີ້. ຕົ້ມໄກ່ເດ້ຈັກບາດເນາະ. ເອົາ ພົບເຈີກັນກັບທາງສາວນ້ອຍລ້ຽງງົວພີ່ນ້ອງເອີຍ ເຮືອນນ້ອງລັງເນາະ. ມາອີກບາດນີ້ພີ່ນ້ອງ ກໍຍັງໂຊກດີ ແຕ່ວ່າຟ້າຝົນເນາະ ກໍໄດ້ຢຸດລົງໄປເຕີບໜຶ່ງແລ້ວ ວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ. ພົບເຈີກັນບັນຍາກາດເປັນໃຈໄດ້ເຕີບເນາະ. ງົວລາວກໍໄປແລ້ວບາດນີ້. ເອົາ ໃຜໄປລ້ຽງງົວນີ້? ຮະ? ອ້າຍ ອ້າຍບໍ່ໄປລ້ຽງງົວນັ້ນ? ບໍ່ມີເຮັດໃຫ້ງານ ຊິໄປລ້ຽງງົວອີກ. ໂອ້ ຝົນຕົກເລີຍ. ສະບາຍດີລະ ສະບາຍດີ. ຖືວ່າໄດ້ປ່ຽນທາງນ້ອງເນາະ. ໂອເຄ ເອົາ ເຮັດໄມໃຫ້ລາວເວົ້າແດ່. ຄັດຄັກແທ້ ມັນບໍ່ຂາວບໍ່? ມັນບໍ່ຂາວນະ ສະໄລຄັດຄັກອີ່ຫຼີນີ້ເນາະ. ໄປແຕ່ເຊົ້າພຸ້ນບໍ່ ໄປລ້ຽງງົວນັ້ນລະ? 11 ໂມງ ບໍ່ 10 ໂມງໃກ້ 36. ປົກກະຕິກໍແມ່ນເຈົ້ານີ້ເນາະ. ໂດຍ ກັບແມ່. ມື້ນີ້ທາງອ້າຍນະ ເພິ່ນບໍ່ໄດ້ເຮັດແລ້ວບໍ່ ສະງານຢູ່ໃນຫັ້ນນະ? ເຮັດ ແຕ່ວ່າຝົນຕົກນະ. ຝົນຕົກ. ໂອ້ ຝົນຕົກແລ້ວກໍເລີຍ ແລ້ວຝົນຕົກ ໄປລະກໍ 6 ໂມງ. ຈັ່ງວຽດອ່ອນໄປ. ລົດກໍ 5 ໂມງກໍບໍ່ໄດ້ເຮັດດອກ. ແມ່ນບໍ່? ບໍ່ໄດ້ ໃຫ້ໄປເລີຍ. ກໍເລີຍຢຸດຊະເນາະ. ຢຸດ. ໄປລ້ຽງງົວແທນນ້ອງ ປ່ຽນນ້ອງປ່ຽນແມ່. ຄັກແຕ່ຄອກງົວລາວນີ້ແຫຼະພີ່ນ້ອງເອີຍ ຄັກແນ່ນີ້. ມື້ຄືນນີ້ແຕ່ເພິ່ນຊິຈັງໜາວເນາະ ມື້ຄືນນີ້ເນາະ. ນີ້ຊັ້ນແຫຼະ ເຈົ້າຂອງກໍຍັງເອົາບໍ່ລອດ. ຮະ? ຂ້ອຍກໍຢ້ານກັນແຫຼະ ສຽງພາກຫັ້ນນະ. ໂອ້ຍ ຕົກໃຈ. ມື້ຄືນນີ້ ຄືຈັ່ງວ່າຄັກແນ່ດີ ມື້ຄືນນີ້ນອນແລ້ວບໍ່ ໄດ້ຍິນຢູ່ບໍ່ ຟ້າແຕກຟ້າຮ້ອງນະ? ໄດ້ຍິນແຫຼະ ຂ້ອຍກໍຢ້ານ. ບໍ່? ເຮັດໄດ້ນອນຜູ້ດຽວ? ນີ້ແຫຼະ ຢ້ານແຮງແຫຼະ. ຊອດຫົວເມືອພໍດີບໍ່ຕອນນັ້ນນະ? ນອນແລ້ວຕອນນັ້ນນະ? ພໍດີນອນ ພໍດີນອນ ກຳລັງຈະຫຼັບ ຝັນດີຫັ້ນນະ. ແຕ່ກໍລຸກ ປ້າຂ້ອຍລຸກ ໂລດຕິ. ຂ້ອຍຢ້ານມັນ ຈັກມັນພາຢູ່ບ່ອນໃດເນາະ. ຄືກັນ ທາງອັນລາວບ່າວກໍກຳລັງຊິແບບເຄິ່ງຫຼັບເຄິ່ງຕື່ນນີ້ແຫຼະ ກຳລັງຊິນອນ ມື້ຄືນນີ້ກະໃສ່ວ່າຊັ້ນ ສະລຸ້ງໄປ ໄປກອດອາຈານຜູ້ເຮົານະ. ນອນໃກ້ກັນເດ້. ອີ່ຫຼີພີ່ນ້ອງເອີຍ ປ້າ ມື້ຄືນນີ້ ບໍ່ຮູ້ວ່າຟ້າມັນຜ່າລົງໃສແຫຼະ ແຕ່ວ່າແຮງ ຍອມຮັບວ່າແຮງ ຕົກແບບບໍ່ຊົງຊິຟ້າຜ່າຫັ້ນນະ ແຕ່ວ່າມາບາດດຽວເນາະ. ຕ່ຳລົງມານີ້ ໄຟຟ້າຈົນດັບເວາະ. ເອົາຫູ ວ່າຫຼັບບໍ່ມື້ຄືນນີ້ ໄຟຟ້າເຮືອນເຈົ້າ? ຫຼັບ. ຂ້ອຍກໍຍັງນອນບໍ່ຫຼັບ ບໍ່ຮູ້ຄືກັນຄົນອື່ນ ແຕ່ວ່າສຳລັບຂ້ອຍ ຂ້ອຍຢ້ານແຮງ. ໂທລະສັບແຕ່ແທບບໍ່ໄດ້ຢູ່ໃກ້ຂ້ອຍຊ້ຳ. ໂອ້ຍ ມື້ຄືນນີ້ຖ້າວ່າຜູ້ໃດແບບສຽບໂທລະສັບແລ້ວຫຼິ້ນນຳນັ້ນ ມີສິດໄຟຊິແລ່ນເຂົ້າຫາເຮົາ. ນັ້ນລະ ຂ້ອຍບໍ່ໄດ້ຈັບໂທລະສັບ ຂ້ອຍຢູ່ໄກແຮງກັບໂທລະສັບ ຂ້ອຍຢ້ານມັນພາກໂທລະສັບ. ຖ້າວ່າຍົບຢູ່ໃນມືນີ້ ຊ່ວງມັນແຕກກໍຢ້ານໂຍນໂທລະສັບຖິ້ມຢູ່ຫັ້ນເນາະ. ໂດຍ ກໍຖ້າແບບຊ່ຳນີ້ນະ ຝົນພໍດີເຮົາຈັບໂທລະສັບໂຍນນີ້ເລີຍ. ໂອ້ຍ ຄັກແນ່ເດ້ພີ່ນ້ອງເອີຍ ສຸດມື້ຄືນນີ້ເນາະ. ເອົາ ແວະວຽນເຂົ້າມາຢ້ຽມຢາມທັງນ້ອງເພິ່ນພີ່ນ້ອງເອີຍ. ບໍ່ຮົ່ວບໍ່ກະຕູບໝ່ອງເຈົ້ານອນນີ້ລະ? ບໍ່ຮົ່ວ ບໍ່ຮົ່ວ. ພໍໄດ້ຜ້າບັດມຸງເນາະ. ທັງລົມກໍ ທັງຝົນຕົກແລ້ວທັງລົມກໍຮົ່ວໝົດ. ຝົນ ໄດ້ລົມ ຖ້າວ່າມັນລົມແລ້ວຝົນມັນຕີເຂົ້າເນາະ. ປຽກໝົດ. ຝົນສາດເຂົ້າແລ້ວປຽກເນາະ. ໂດຍ. ຖ້າວ່າຕົກແບບປົກກະຕິນີ້ກະພໍໄດ້ຢູ່. ພໍໄດ້ຢູ່. ອົດເອົາເດີ ອົດເອົາ. ອົດເອົາຈັກໜ້ອຍ. ເອົາ. ທາງບ່າວຈັນມາກໍໄດ້ແຈ້ງຂ່າວດີເພີ່ມຕື່ມແລ້ວເດ້ ມື້ວານນີ້ເນາະ. ໂດຍ. ກໍຖືວ່າຈະຄົບແລ້ວເດ້ນີ້ ເບິ່ງນີ້ແມ່ນບໍ່? ຍັງເຫຼືອແຕ່ສອງຢ່າງ. ຂາດຫຍັງແດ່ລະ? ສັງກະສີ. ສັງກະສີ. ໂດຍ. ຢ່າງທີສອງ ອັນ ຈາກອັນຫຍັງເຂົາເວົ້າວ່າ ຄວາມເຮືອນນັ້ນແຫຼະ. ໄມ້ຜາໂຊດານີ້ບໍ່? ແມ່ນ. ຍັງຂາດສອງຢ່າງນີ້. ເອົາ ກໍຖືວ່າມາໄວເກີນຄາດໄດ້ດາເອີຍ ເນາະ. ໂດຍ. ຖືວ່າບຸນຮອດຈອດເຖິງນະ. ຖືວ່າບໍ່ດົນເນາະ ແປັບດຽວພີ່ນ້ອງເອີຍ. ແລ້ວກໍມີຜູ້ໃຫຍ່ເພິ່ນມອງເຫັນ ແລ້ວກໍໄດ້ຮັບການຊ່ວຍເຫຼືອ ເຮັດເຮືອນເຮັດຊານໃຫ້ເນາະ. ໂດຍ. ແລ້ວລະບໍ່ກະຕູບທີ່ຈະປຸກໄວ້ນອນຊົ່ວຄາວນະ? ຍັງແລ້ວ ຝົນຕົກ ແຍກຍ້າຍກັນໄປຢູ່ແຫຼະ. ແຍກຍ້າຍກັນໄປຢູ່ແຫຼະ. ໂດຍ. ບໍ່ໄດ້ເຮັດຊ້ຳ ເພາະວ່າມັນ ມ້າງເຮືອນນີ້ກໍເຮັດເຮືອນຕູບອີກ. ໃຊ້ມາ ຊົງໄມ້ນີ້ ໄມ້ເກົ່ານີ້ຫັ້ນ. ໂດຍ. ແຕ່ໃຫ້ພໍ່ຕັດ ແລ້ວຕັດຢູ່ທາງບ້ານ ເມື່ອຍ. ມື້ວານນີ້ເຂົາ ລາວຊື້ຢາ ຊື້ຢາກິນ. ໂດຍ. ຊື້ຢາກິນກໍໃຫ້ແດ່. ໂດຍ. ຄັນບໍ່ຊື້ຢານີ້ໃຫ້ກະຕັດ. ລາວເປັນໂລກຫຍັງຫຼັກໆເລີຍນະ? ເຮົາບໍ່ຮູ້ແຫຼະ. ເອົາຕົວລາວສັ່ນຫັ້ນນະ. ເຮັດໜ້ອຍໜຶ່ງກໍເມື່ອຍນະນີ້ເນາະ. ສັ່ນເລີຍ ຂ້ອຍເຫັນເດ້ມື້ວານນີ້. ນີ້ມັນແຫ້ງ ແຕ່ຂ້ອຍບໍ່ໄດ້ມາ. ກ່ຽວກັບຫຍັງເດເນາະພີ່ນ້ອງເອີຍ ໄດ້ໄປຫາໝໍຢູ່ບໍ່? ກໍລາວໄປຜູ້ດຽວລາວແຫຼະ. ເພິ່ນ ທາງໝໍເພິ່ນກວດ ເພິ່ນວ່າແນວໃດລະ? ໝໍກວດກໍບໍ່ມີເງິນແຫຼະ ກວດ ກໍຈົນກວດກໍບໍ່ມີແຫຼະ ຊື້ແຕ່ຢາຊື່ໆ. ເຈັບແຂນແລ້ວ. ແມ່ນ ແມ່ນ. ນີ້ກໍຊື້ຢາກໍໝົດ 200,000 300,000 ປາຍແລ້ວ. ຊື້ຢາມັນ ຊອງກໍຍັງບໍ່ມີ. ເພາະວ່າຖ້າວ່າເຮົາຮູ້ວ່າເຮົາເປັນໂລກຫຍັງແລ້ວ ເຮົາກໍພໍໄດ້ປິ່ນປົວຖືກເນາະ. ແຕ່ອັນນີ້ມັນພັດບໍ່ຮູ້ຫຍັງ ບັດນີ້ມັນໂດດຍາກແຫຼະ. ບໍ່ຮູ້ຈັກລະ. ເຮັດແນວໃດຈ້ະພີ່ນ້ອງເອີຍ? ເອົາ ບັດຊື້ຢາກິນຄືຊື້ຖືກຊະ? ເອົາ ກໍຊື້ຢາກິນກໍໄຄແນ່. ອັນນັ້ນເດ້ຢາ ບໍ່ຮູ້ແຫຼະ ຕົວເພິ່ນເອງຫັ້ນນະ ເພິ່ນກໍເລີຍຮູ້ ຊື້ຢາຫຍັງ ຊື້ຢານີ້. ແຕ່ຕົວເຮົາ ເຮົາກໍບໍ່ຮູ້ແຫຼະ ຕົວເພິ່ນຫັ້ນນະ. ທັງເມຍທັງລູກນີ້ບໍ່ຈັກບໍ່? ໂດຍ ບໍ່ຈັກແຫຼະ. ລາວບໍ່ໄດ້ບອກບໍ່? ບໍ່ໄດ້ບອກ. ຕາຍ. ລາວຊື້ຊື່ໆນະ. ແລ້ວຮູ້ສຶກວ່າເຈັບຕອນໃດລະໄປຖາມໝໍ ເພິ່ນວ່າຢາແບບໃດຖືກຫັ້ນນະ. ກັບພະຍາດນີ້ບໍ່? ໂອເຄ ໂອເຄ ຕັກຢູ່ໃສນ້ຳນະ? ຈັກແລ້ວ ຂ້ອຍຍັງບໍ່ທັນໄດ້ແລ້ວ. ແລ້ວແຫຼະ? ຍັງບໍ່ທັນໄດ້ແລ້ວ. ເພິ່ນສ້ອມບໍ່? ໂດຍ. ໄປຊະ ໄປເບິ່ງດູລະ ໄປ. ພໍດີລະ ໄປຕັກນ້ຳຊ່ອຍແມ່ໄປ. ປ່ຽນແມ່ຊະເນາະ. ໄປ ພໍດີລະ. ໃຊ້ຜ້າມັນບໍ່ມີບໍ່? ຜ້າປິດມັນນັ້ນລະ. ນີ້ຫວາ? ຄືບໍ່ມີແລ້ວ. ໂອ້ຍ ແມ່ ມັນຫາຍແລ້ວ. ຄືບໍ່ຫາມານີ້. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ມອມເຈົ້າທິງ ແລ້ວ ແລ້ວພີ່ນ້ອງ. ໃສ ຢູ່ໃສລະ? ນີ້ບໍ່ເຮັດມື້ວານນີ້ນະ? ໂດຍ. ໝ່ອງນີ້ບໍ່? ຊິເອົາໝ່ອງນີ້ໄວ້ເປັນທີ່ພັກພິງ ນອນລໍຖ້າເຮືອນໃໝ່ແລ້ວເນາະ. ໂດຍ. ໂອ້ ຕໍ່ໃສ່ກັບໂຕໂຮງສີເລີຍ. ດີຄືກັນ ດີຄືກັນເນາະ. ເພາະວ່າຈັ່ງໃດມັນກໍຕ້ອງໄດ້ມ້າງຢູ່ແຫຼະ ຄືວ່າຫັ້ນແຫຼະ. ສຳລັບເຮືອນນ້ອງເພິ່ນນີ້ກໍໄດ້ ເພາະວ່າພື້ນທີ່ກໍຊິປຸກຂວມຢູ່ໝ່ອງເກົ່າຫັ້ນແຫຼະ. ໂຕນີ້ຊິເປັນນ້ຳກອກລວມເດ້ນີ້ເນາະ. ໂດຍ. ມີໃຜແດ່ມາຫາມື້ນີ້ລະ? ມີໃຜແດ່ມາຫາມື້ນີ້? ມີສອງຄົນແລ້ວ. ໃຜແດ່? ລຸງນວນແລະກັບບ່າວ ໂອ້ຍ ຈັກບ່າວຫຍັງ ຕົວເຕ້ຍ ໆ ຜູ້ເຕ້ຍ ໆ ໂດຍ ໃຜເດບາດນີ້ ມັກຍິ້ມນະ ຊ່ຳລະບ່າວນີ້ບໍ່? ໂດຍ ຊ່ຳລະບ່າວ ເພິ່ນຂີ່ລົດຫຍັງມາ? ຂີ່ລົດໃຫຍ່ ຂີ່ລົດໃຫຍ່ ໂດຍ ບໍ່ແມ່ນບ່າວບຸນສາລະວັນນັ້ນບໍ່? ແມ່ນບໍ່? ແມ່ນແລ້ວ ແມ່ນບ່າວບຸນສາລະວັນແຫຼະນະ. ຄຳວ່າໃກ້ຄຽງກັບລາວບ່າວນີ້ ຄືບໍ່ອອກຊັ້ນນະ? ຕາຍແລ້ວບໍ່ຈັກ ເອົາອີກແລ້ວນ້ຳນີ້ ເອົາອີກແລ້ວລາວວ່າ ກໍແບບວ່າເຮົາເປີດແບບນີ້ຕະຫຼອດ ແຕ່ວ່າມັນ ຫຼືວ່າມັນທັນໄດ້ຂຶ້ນບໍ່? ເຮົາຖອດກ່ອນ ຕິງຢູ່ ມັນຕິງຢູ່ລະ ເຮົາບອກກ່ອນເນາະ ລອງດູ ເຮັດໄດ້ ໂອ້ຍ ນີ້ນະ ໂອ້ຍ ຊິບໍ່ ມັນຈະບໍ່ອອກ ໃສ ເພິ່ນບໍ່ໄດ້ເບິ່ງຊ້ຳ ໂອ້ ຂີ້ດິນຕັນ ແມ່ນ ເພິ່ນເອົາໃສ່ຊື່ໆ ເນາະ ແມ່ນແລ້ວ ບໍ່ໄດ້ເບິ່ງນະ ນີ້ແຫຼະຈຶ່ງຕາຍນະ ມັນບໍ່ແປກຫຼອກຊັ້ນ ເອົາໃໝ່ເບິ່ງດູ ຮຶບ ໂອ້ ຕາຍ ໂອ້ ໂອ້ ເກືອບຫົວຟາດພື້ນແຕກ ພີ່ນ້ອງເອີຍ ເກືອບຕາຍ ບໍ່ຕູນກໍໄດ້ ມື່ນແທ້ນີ້. ອ້າວ ຄືບໍ່ອອກຊັ້ນນະ ໄປຖາມແລ້ວ ນ້ຳຕະມັນເຫຼືອໜຶ່ງ ມັນຕ້ອງເອົານ້ຳມາກອກແລ້ວນີ້ນະ ເບິ່ງນີ້ ຜິວແລ້ວພີ່ນ້ອງເອີຍ ນ້ຳຕະມັນເຫຼືອເສຍ ກູເຈັນອັນໃດ ໂອ້ ເຈັບແອວແລ້ວບາດນີ້ ເພິ່ນສົ້ມແລ້ວເດ້ ແຕ່ຍັງບໍ່ໄດ້ ໂອ້ຍ ຕ້ອງໄປຕັກນ້ຳຢູ່ຫ້ວຍແຫຼະ. ມັນຕ້ອງເອົານ້ຳມາຮ່າຍກ່ອນບໍ່ ລາວບ່າວວ່າ ນ້ຳຫຍັງ? ສະແດງວ່າມັນຜິວເດ້ນີ້ເນາະ ມັນບໍ່ຂຶ້ນ ນ້ຳບໍ່ຂຶ້ນນີ້ ມັນຜິວເດ້ນີ້ ໄຫຼມັນເສຍແລ້ວປະຈັກ ອ້າຍບັກທິງມາ ເອົາ ພໍດີມາພີ່ນ້ອງຕິງ ມາເບິ່ງດູ ຄົນຕັ້ງກ່ອນເລີຍເຖາະ ບໍ່ໄດ້ເບິ່ງຊ້ຳວ່ານ້ຳບໍ່ອອກ. ລອງເບິ່ງ ລອງເບິ່ງ ນ້ອງເພິ່ນມາຮ່າຍນ້ຳ ເພາະວ່ານ້ຳບໍ່ຂຶ້ນວ່າຊັ້ນ ບໍ່ໄຫຼ ນ້ອງເອີຍ ຕ້ອງເອົານ້ຳມາກອກບໍ່? ອັນນີ້ ນັ້ນ ບໍ່ແລ້ວ ມັນຕິດ ເຈົ້າຮູ້ນຳລາເຈົ້າແລ້ວ ເຈົ້າເຮັດ ຂໍຕັກຊື່ໆ ບໍ່ອອກ. ເດ້ ມາແລ້ວ ໂອ້ຍ ເຮີ້ຍ ໄປເຮັດນ້ຳກ່ອນແຫຼະ ຕົກໃຈເບິດ ບໍ່ອອກເລີຍ ໂອ້ຍ ໂອ້ ບໍ່ອອກແລ້ວ ບໍ່ແຮງເນາະ ອັນນີ້ນ້ຳກິນບໍ່ລະ? ນ້ຳກິນ ນ້ຳກິນ ທຳນ້ຳ ຕົວນີ້ນີ້ຊິເປັນກົກລວມແມ່ນບໍ່? ທາງລັດເພິ່ນໄດ້ເຮັດໄວ້ໃຫ້ພີ່ນ້ອງເອີຍ ໃນໝູ່ບ້ານ ໝູ່ບ້ານໜຶ່ງເນາະ ຈະມີ ໂອ້ ໂອ້ຍ ກູບໍ່ໄຫວແລ້ວນ້ຳນີ້ ວາງລົງລຸ່ມພຸ້ນເປັນຫຍັງນາງ ມັນຈະບໍ່ໜັກ. ໝູ່ບ້ານໜຶ່ງຈະມີກົກລວມເນາະ ໄວ້ໃຊ້ໄວ້ສອຍ ເພິ່ນຈະເຮັດໄວ້ໃຫ້ແຕ່ລະໝູ່ບ້ານ. ຊິລອງເບິ່ງ ຂີ້ເນາະ ຂີ້ດິນເນາະ. ອັນນັ້ນຊິຕໍ່ໄປເຂົ້າເຮືອນອ້າຍເຈົ້າພຸ້ນບໍ່? ບໍ່ປຽກໝົດບໍ່? ໂອ້ ປິດກ່ອນລະ ໄປປິດກ່ອນໄປ. ນ້ຳມັນຊິ ອັນນັ້ນອີກ. ໂອ້ ປິດກ່ອນ ປິດກ່ອນ ມັນຊິຟົ້ງໃສ່ໄດ້ນະ. ຈັກໜ້ອຍກໍນ້ຳບໍ່ອອກ ໂອ້ຍ ບ້າ ມັນຂຶ້ນປານນີ້ແຫຼະ. ໂອເຄ ສຽບເລີຍບາດນີ້. ມາລອງໃສ່ ລອງໃສ່ເບິ່ງ. ຫາລອງໃສ່ແລ້ວເຮົາເຮັດບໍ່ອອກຊັ້ນນະ ເຂົາດ່າເຮົາເລີຍ. ບໍ່ດ່າແລ້ວເບາະ ນ້ຳມັນບໍ່ຂຶ້ນເຮັດໄດ້ຊະ. ເອົາ ລຸ້ນເບິ່ງນຳກັນ. ໂອ້ຍ ເມື່ອຍ ວິ່ງຊື່ໆ ອັນນີ້ແຕ່ລະ ຮຶບ ອໍ ດຽວເບິ່ງ ຕ້ອງສາຍໄຟດູ. ໄດ້ແລ້ວ ໄປແລ້ວ. ມາ ມາ ນີ້ ອັນນີ້ໄດ້ແລ້ວ ໄດ້ແລ້ວ. ເອົາແລ້ວ ບໍ່ໄດ້ເດ້. ເອົາ ຊິຕົວະຫຍັງລະບ່າວ ຊິຕົວະຫຍັງຫັ້ນນະ. ໂອ້ ຄືຢ້ານເພິ່ນຮ້າຍເດ້ ຢ້ານເພິ່ນຮ້າຍ. ແມ່ນແລ້ວ. ໄດ້ແລ້ວຫັ້ນນະ ນ້ຳແຕກຈາກ ໂອເຄ ແບບນີ້ແຫຼະ. ໄປ ໄດ້ແລ້ວ. ຢ້ານໄປໃຫ້ ນ້ຳມັນບໍ່ອອກ ໄປຊິມາໃຫ້ກັນ ມາກັນເບົາໆ ເຫັນວ່າກັນເນາະ ວ່າຕິ. ນັ້ນເດ້ ໄຫຼຈວກໆຢູ່. ເຮັດໄມ້ກັ້ນພ້ອຍນີ້ເນາະ. ໂອ້ ຄັກໆໆໆ ນີ້ໃຫຍ່ຄັກອີ່ຫຼີພີ່ນ້ອງ. ໂອ້ ເພິ່ນຈອງແລ້ວບໍ່? ໂອເຄ ໂອເຄ ຊັ້ນ ຄັນບໍ່ຈອງວ່າຊິຈອງນຳຢູ່. ນີ້ແຫຼະພີ່ນ້ອງ ເວລາກໍຊິໄດ້ມ້າງອອກ ແລ້ວກໍຊິຕັດຕົ້ນນີ້ອອກ ແລ້ວແມ່ນບໍລິເວນແຖວນີ້ແມ່ນຈະໄດ້ປຸກສ້າງເຮັດໃໝ່ຫັ້ນນະ. ໂອເຄ ກໍໄດ້ໃຊ້ທໍ່. ຮະ ເຮັດຫຍັງແມ່ເຈົ້າ ເຮັດຫຍັງນະ? ຊ່ວຍເຂົ້າບໍ່? ຮະ ເຮັດຫຍັງຊະ? ນຶກວ່າຊ່ວຍເຂົ້ານະ. ກິນແລ້ວບໍ່ເຂົ້າເຈົ້ານະ? ກິນແລ້ວ. ໄດ້ຫຍັງກິນ? ປີ້ງໄກ່ຫັ້ນແຫຼະ. ປີ້ງໄກ່. ເອົາປີ້ງໄກ່ເຊໂນ. ບ່າວຈັນຝາກມື້ວານນີ້ບໍ່? ຈົນໄດ້ກິນຮອດມື້ນີ້. ເອົາ ຖາມເຈືອ ເປັນຈັ່ງໃດ ແຊບບໍ່? ກໍແຊບເດ້. ແຊບບໍ່? ໂດຍ. ລະຫວ່າງປີ້ງໄກ່ເຊໂນກັບປີ້ງໄກ່ເຊໂປນ ແຊບຄືກັນແຫຼະ. ແຊບຄືກັນແມ່ນບໍ່? ໂດຍ. ເພາະມື້ວານນີ້ມີຄົນໜຶ່ງເອົາປີ້ງໄກ່ເຊໂປນ ມີຄົນໜຶ່ງເອົາປີ້ງໄກ່ເຊໂນ ກໍເຮົາກໍຕ້ອງວ່າແຊບເບິດແຫຼະ. ແລ້ວກໍເພິ່ນກໍເສຍໃຈແຫຼະເນາະ ວ່າປີ້ງໄກ່ເພິ່ນບໍ່ແຊບ. ບໍ່ ແບບວ່າຄວາມແຊບລະຫວ່າງເຊໂປນກັບເຊໂນນີ້ນະ ໂຕໃດແຊບແຮງກວ່າກັນ? ກໍຕ້ອງເຊໂນຢູ່ແລ້ວເນາະ ແຕ່ວ່າກໍແຊບເບິດແຫຼະ. ກໍອາຫານຄືກັນເລີຍເນາະ. ອາຫານຄືກັນ. ແມ່ນລະ. ໄຄກວ່າໜໍ່ໄມ້ເດ້ເນາະ. ໂດຍ. ເພາະປີ້ງໄກ່ມັນກະແຕ່ລະໝ່ອງແຕ່ລະບ່ອນ ພີ່ນ້ອງເອີຍ ປະຈຳແຕ່ລະເມືອງເນາະ ຄືເຊໂນເຮົານີ້ກະແນ່ນອນແຫຼະ. ໂດຍ. ພີ່ນ້ອງອາດຊິຮູ້ດີ ໃຜມາທ່ຽວມາຮອດເຊໂນ ຖ້າວ່າມາຮອດແລ້ວບໍ່ໄດ້ກິນປີ້ງໄກ່ເຊໂນ ເພິ່ນເອີ້ນວ່າມາບໍ່ຮອດ. ໂດຍ. ລົງທາງແຂວງສາລະວັນ ລົງທາງພຸ້ນກະມີເປັນເອກະລັກຂອງເພິ່ນ ໄປຈັ່ງຊັ້ນໃດ. ທາງເຊໂປນເຮົາມີຫຍັງ? ກໍບໍ່ຮູ້ ກໍບໍ່ເຄີຍໄປ ໄປແຕ່ເທື່ອໜຶ່ງຫັ້ນນະ. ເຊໂປນນະ? ໂດຍ. ຍັງບໍ່ໄດ້ຂຶ້ນລົງຈັກເທື່ອບໍ່? ຕັ້ງແຕ່ໃຫຍ່ມານີ້ໃດ. ໂດຍ ໄປແຕ່ເທື່ອໜຶ່ງ ເຂົາວ່າໄປແຕ່ເທື່ອໜຶ່ງ ໄປເທື່ອ ເພາະວ່າໄປຊື້ເຄື່ອງນຳເອື້ອຍໃພ້ເຮົານະ. ໂອ້ ຕັ້ງແຕ່ພຸ້ນນະ? ໂດຍ. ແລ້ວເລີຍ? ໂດຍ ບໍ່ໄດ້ໄປຊ້ຳ ຈັກເປັນ ຕອນນີ້ຈັກເປັນແນວໃດ. ຈັກຊິເປັນແນວໃດຕິ? ໂດຍ. ເອົາ ມີໂອກາດເດີ ມີໂອກາດແລ້ວກໍນັ້ນ ຈັ່ງລົງໄປເລາະໄປທ່ຽວເບິ່ງ ແຕ່ວ່າໄປຕ້ອງມີເງິນໃດ. ແລ້ວບໍ່ມີກໍບໍ່ໄດ້ໄປອີກແລ້ວ. ເອົາ ຄືຈັ່ງວ່າເຫັນໂຊກ ໄດ້ໂຊກ ຫຼົ່ນທັບອີກກໍມີບໍ່? ໂທລະສັບໃໝ່ຊັ້ນບໍ່? ໂທລະສັບໃໝ່. ໄດ້ໃໝ່ຫຼືເກົ່າ? ໃໝ່ແຫຼະ. ໃສເບິ່ງຫັ້ນລະ ວ່າເບິ່ງນີ້ ຢູ່ໃສ? ລຸ້ນໃດລະ? ລຸ້ນ ບໍ່ຮູ້ຄືກັນແຫຼະ. ໃຜຊື້ມາໃຫ້? ບໍ່ໄດ້ເບິ່ງ ລຸງໜວດ. ລຸງໜວດ. ຊື້ໃຫ້ເດີ. ໂອ້ ລຸງໜວດເຊີໄພບໍ່? ໂດຍ. ເທົ່າໃດມູນລະຄ່າເພິ່ນ? ລາຄາ 2.6 ລ້ານ. 2.6 ລ້ານ. ໂດຍ. ໂອ້ຍ ພໍດີ. ໂອ້ ແນວ 2.6 ລ້ານນີ້ກໍເຕີບໜຶ່ງຢູ່ເດ້ເຈົ້າ. ແມ່ນແລ້ວ ເນາະ ຊ່ຳຊິອັນນັ້ນ ຊ່ຳຊິໃຊ້. ໂດຍ. ໃຊ້ກໍໃຊ້ໃຫ້ເປັນປະໂຫຍດນັ້ນແຫຼະເດີ. ໂດຍ. ໂທລະສັບນີ້ມັນກໍຄືເວົ້າຫັ້ນແຫຼະ ຖ້າໃຊ້ໃນທິດທາງທີ່ມັນດີມັນກໍດີເດີ ໃຊ້ທິດທາງທີ່ມັນບໍ່ຖືກບໍ່ຕ້ອງ ມັນກໍຊິເປັນໄພຕໍ່ເຮົາ. ໂດຍ. ໃນການໃຊ້ນີ້ກໍໃຫ້ມີສະຕິຫັ້ນແຫຼະ ວ່າຊັ້ນຊະເນາະ. ກໍເຕືອນໆກັນໄວ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມັນຄືເວົ້າຫັ້ນແຫຼະ ມັນໃຊ້ແນວມັນດີກໍດີ ໃຊ້ເປັນປະໂຫຍດ ຄືທາງລະບ່າວນີ້ແຫຼະນີ້ ໃຊ້ໃຫ້ເປັນປະໂຫຍດກໍເປັນນີ້. ໂດຍ. ໃຊ້ບໍ່ເປັນປະໂຫຍດນີ້ກໍນຳໄພເຂົ້າມາໂຕນີ້. ຂ້ອຍບໍ່ໄດ້ເບິ່ງຫຍັງນະ ເບິ່ງແຕ່ທັກແຕ່ FC ນະ. ບໍ່ໄດ້ເບິ່ງອີ່ຫຍັງເລີຍນະ. ບໍ່? ເວລາເຂົາເປີດນີ້ນະ ເຫັນຄົນໂທລະບໍ່ໄດ້ຂີ້ຄຸຍເດ້ ໂທກະຮັບ. ຖ້າກະຕອບ ອັນນີ້ນະ. ດີແລ້ວ ດີແລ້ວ. ບໍ່ໄດ້ທັກນຳຜູ້ບ່າວ ຫຼືນຳຜູ້ໃດ ບໍ່ໄດ້ທັກເບິດ. ບໍ່ມີບໍ່ໂຕນີ້? ບໍ່ມີ. ສ່ວນຫຼາຍມີແຕ່ FC ເນາະ. ໂດຍ. ໂອເຄ. ແລ້ວຊິໄປ ຢ້ານມີຜູ້ບ່າວກໍແຄບໃຫ້ເບິ່ງເລີຍກໍໄດ້ ເຮົາບໍ່ຕ້ອງຍາກແລ້ວ ເພາະເຮົາບໍ່ມີອີ່ຫຼີເດ້. ຢືນຢັນເນາະ. ໂດຍ. ແມ່ນຄວາມ ກໍດີແລ້ວ ຕັ້ງແຕ່ FC ເພິ່ນທັກມາຫຼິ້ນ ຫຼືວ່າໂທມາພູດຄຸຍນຳ. ເຮົາບໍ່ມີວຽກ ບໍ່ມີເວລາ ເພິ່ນໂທ ເຮົາບໍ່ໄດ້ຮັບ ເຮົາກໍບອກວ່າມີວຽກ. ເທື່ອເຮົາບໍ່ວ່າງເດີ ກໍບອກເພິ່ນໄປ. ໂດຍ. ຖ້າເຮົາວ່າງເຮົາກໍຮັບ ກໍຄຸຍ ຄຸຍຈັກນິດຈັກໜ້ອຍ ແລ້ວກໍພໍ. ໂດຍ. ປະມານນັ້ນເນາະ. ນັ້ນແຫຼະ. ເພາະອ້າຍວ່າ ຂໍເບິ່ງແດ່ໂທລະສັບຄືນໜຶ່ງ ຄືນໜຶ່ງເຮົາກໍບໍ່ໃຫ້ ເພາະວ່າຢ້ານ FC ໂທມາແລ້ວກໍວ່າເຮົາຂີ້ກຸ້ຍຊັ້ນນະ. ອ້າຍເຈົ້າຂໍຊີ້ບໍ່? ໂດຍ ຂໍເພິ່ນບໍ່ມີໂທລະສັບ ໂທລະສັບເພິ່ນໃຫ້ແລ້ວກໍຕາຍໄປແລ້ວ. ເພາະວ່າເພິ່ນໄປເຮັດວຽກ ນ້ຳເຂົ້າ. ນ້ຳເຂົ້າໂທລະສັບເພິ່ນ. ໂດຍ. ມັນເພແລ້ວ. ເພແລ້ວ. ກໍເລີຍຢາກເບິ່ງໂທລະສັບ ເລີຍຂໍນຳນ້ອງ. ເອົາໄປຫຼິ້ນກໍຄືນໜຶ່ງ ຂໍໄດ້ຫຼິ້ນຄືນໜຶ່ງ ເຂົາວ່າບໍ່ໄດ້. ເພາະວ່າໂທລະສັບມີວຽກຂອງຂ້ອຍຢູ່ແລ້ວ. ອໍ ຜູ້ອ້າຍນີ້ ໂທລະສັບເພິ່ນພັງແລ້ວພີ່ນ້ອງເນາະ ຫຼືວ່າເສຍແລ້ວ ແລະຢາກຫຼິ້ນໂທລະສັບ ແລ້ວກໍເລີຍຢາກຢືມນຳນ້ອງນີ້ຄືນໜຶ່ງ ແຕ່ນ້ອງວ່າບໍ່ໃຫ້ ຢ້ານບາງເທື່ອ FC ເພິ່ນໂທມາທັກມາຫຼິ້ນ ພັດເຈົ້າບໍ່ຕອບບໍ່ອ່ານ ເພິ່ນກໍຊິວ່າຢ້ານວ່າຂີ້ຄຸຍເນາະ. ໂດຍ. ເຮົາກໍຕ້ອງຕອບຢູ່ແລ້ວ ເພິ່ນທັກກໍຕ້ອງຕອບ. ເພິ່ນມີສ່ວນຕົວຂອງຂ້ອຍ. ໂດຍ. ແຕ່ຂ້ອຍບໍ່ໄດ້ແບບວ່າສ່ວນຕົວບໍ່ມີຜູ້ບ່າວ ຫຼືວ່າມີແຟນ ບໍ່ມີ. ຕັດຂາດໄປເລີຍຕົວນະ. ໂດຍ ຂ້ອຍຕັດຂາດໄດ້ ຂ້ອຍຍັງນ້ອຍຢູ່ ຂ້ອຍບໍ່ເອົາ. ດີແລ້ວ ດີແລ້ວຫຼາຍ ຖືກຕ້ອງແລ້ວ. ມີແຕ່ວ່າໃຫ້ໃຫຍ່ກ່ອນ. ໂດຍ. ໃຫ້ໃຫຍ່ກ່ອນ ເອົາຕົວເອງໃຫ້ມັນລອດ ແລ້ວຈັ່ງຄ່ອຍມີຊູ້ມີແຟນ ຫຼືວ່າຄ່ອຍສ້າງຄອບສ້າງຄົວ. ຖ້າວ່ານ້ອຍພັດຈັກໜ້ອຍເອົາກັນໄປ ບໍ່ແມ່ນຢູ່ໃໝ່ໆ ໜ້ອຍໜຶ່ງພັດເອົາກັນ ໜ້ອຍໜຶ່ງບໍ່ກຸ້ມກັນ ປະກັນອີກ. ແມ່ນແລ້ວ. ເປັນແມ່ຮ້າງອີກບາດນີ້. ໂອ້ ເປັນແມ່ຮ້າງມັນບໍ່ໄດ້ເດ້. ເປັນແມ່ຮ້າງນີ້ບໍ່ໄດ້ເດ້ເນາະ. ໂດຍ. ຖ້າວ່າໂຕຄົນດຽວບໍ່ວ່າ ຕັ້ງເທື່ອມີລູກຕິດມານຳນີ້ ໂອ້ຍ ຕາຍແລ້ວ. ຕາຍໂລດຄັກໆ ພີ້ແຫຼະນີ້. ເອົາຜົວແລ້ວບໍ່ໄດ້ຂຶ້ນເຮືອນອີກແລ້ວ. ບ້ານເຮົາແບບນີ້ນະ. ສ່ວນຫຼາຍເນາະ. ຖ້າໄປຕາມຜົວ ໄປຢູ່ບ້ານຜົວແລ້ວ ບໍ່ຕ້ອງກັບມາເຮືອນແລ້ວ. ຂຶ້ນເຮືອນບໍ່ໄດ້ຊັ້ນນະ. ຖ້າວ່າຊິຂຶ້ນໄດ້ນີ້ຕ້ອງຈ້ຳຮີດ. ໂດຍ. ແນວນີ້ເດ້ພີ່ນ້ອງເອີຍ ສ່ວນຫຼາຍນັ້ນນະເນາະ. ທາງເພິ່ນສ່ວນຫຼາຍຊິເປັນແນວນີ້ ຖ້າວ່າເອົາຜົວ ເອົາລູກເອົາຜົວແລ້ວແມ່ນຍ້າຍລົງເຮືອນແລ້ວໄປຢູ່ນຳຜົວພຸ້ນ ຜູ້ຍິງເນາະ. ໂດຍ. ຖ້າວ່າຜູ້ຊາຍນີ້ເອົາເມຍນີ້ແມ່ນເອົາເມຍມາເຮືອນ. ໂດຍ. ຊິແຕກຕ່າງກັນ ຢູ່ທາງບ້ານລາວບ່າວກະມີແຕ່ສ່ວນໜ້ອຍ. ຖ້າວ່າຄືເປັນຜູ້ຍິງຄືເຈົ້ານີ້ ສົມມຸດວ່າເອົາຜົວນີ້ ທັງຜົວແລ້ວມາຢູ່ນຳ ມາຢູ່ເຮືອນນຳ. ນອກຈາກວ່າແບບເພິ່ນຢາກແຕ່ງເອົາເຈົ້ານີ້ເມືອຢູ່ເຮືອນຍ່າຈັ່ງຊີ້ ຄ່າດອງກໍຊິແພງບາດນີ້. ກໍຈະງ່າຍແຫຼະເຈົ້າເນາະ ທີ່ບ້ານເຈົ້າຄືແບບວ່າງ່າຍແຫຼະ ແຕ່ງຂ້ອຍຍັງຢູ່ເຮືອນຂ້ອຍອີກ ບໍ່ໄດ້ໄປໃສຊັ້ນນະ. ແນວນັ້ນແຫຼະ. ໂອ້ ງ່າຍເລີຍ. ງ່າຍ ງ່າຍບໍ່? ໂດຍ. ຜູ້ຊາຍ ດີ ຜູ້ຊາຍນີ້ຊິເມືອເຮືອນເມຍ. ໂອ້ ແບບນີ້ຫໍ? ເອີ ອີ່ຫຼີຫຼາຍເອີຍ. ແມ່ນ ແບບວ່າຖ້າເອົາຜົວແລ້ວໄປຢູ່ບ້ານຜົວຊັ້ນນະ ບໍ່ແມ່ນວ່າຢູ່ບ້ານແມ່. ບໍ່ ຄືລາວບ່າວນີ້ ລາວບ່າວເມືອຢູ່ບ້ານເມຍລາວບ່າວໃດ໋. ເອົາເມຍແລ້ວກໍໄປຢູ່ເຮືອນເມຍພຸ້ນເດ້ ໄປຢູ່ນຳພໍ່ເຖົ້າແມ່ເຖົ້າ. ບໍ່ໄດ້ອັນມາຢູ່ເຮືອນເຮົາ ແຕ່ຢູ່ເຮືອນເຮົານີ້ ຊິແຕ່ງເອົານີ້ກະຊິລາຄາ ຄ່າດອງນີ້ຊິແພງ. ຈາກ 20 ລ້ານ ເພິ່ນກະຊິເອີ້ນ 30 40 ລ້ານພຸ້ນແຫຼະ. ໂອ້ ພໍໄດ້ຢູ່ 30 ພຸ້ນນະ. ເອີ ອີ່ຫຼີ ທາງລາວບ່າວນະ ຄຳອີກເນາະ. ອັນນີ້ນີ້ ເພິ່ນເອົາຜົວແຫຼະໄປຢູ່ເຮືອນຜົວ ແຕ່ຢູ່ພຸ້ນນະ ສ່ວນຫຼາຍເພິ່ນເອົາຜົວແລ້ວຜົວມາຢູ່ນຳ. ຖືກແລ້ວ ແບບນີ້ແຫຼະ ຄືຊິ ຖືກບໍ່? ຖືກແລ້ວ ໂດຍ ແລ້ວເຮົາໄປຢູ່ບ້ານຜົວ ເຮັດວຽກຢູ່ເຮືອນຜົວນະ ຢ້ານບໍ່ຖືກໃຈແມ່ຍ່າບໍ່? ໂດຍ. ແນວນີ້ເດ້ ສ່ວນຫຼາຍທາງເຂດທາງລາວບ່າວ ແບບຊີ້ເບິດ. ແນວນີ້ໂລດ ຕູ້ເອີຍ. ນີ້ ຖ້າເອົາແລ້ວ ຫຼືວ່າເຮົາລົງເພິ່ນແລ້ວ ເຮົາຕ້ອງໄປບ້ານເພິ່ນແຫຼະ. ຖ້າວ່າກັບມາແລ້ວຂຶ້ນບໍ່ໄດ້ເຮືອນຫຼັງນີ້ເນາະ. ຂຶ້ນບໍ່ໄດ້. ໂດຍ. ຖ້າໃນເມື່ອຊິຂຶ້ນໄດ້ນີ້ຕ້ອງເຮັດຮີດກ່ອນ. ໂດຍ. ຈ້ຳຜີ. ຄອບບອກແລ້ວຈັ່ງຊິຂຶ້ນໄດ້ ຊິວ່າ ໄປກັບຜູ້ຊາຍ ຫຼືວ່າໄປ ໃຜໄປທ່ຽວ ຫຼືວ່າໄປຫຼິ້ນຊື່ໆກໍບໍ່ໄດ້. ຜິດອີກ. ໂດຍ ຫາໄປຊື່ໆນະ ບໍ່ໄດ້ເຮັດຫຍັງກໍບໍ່ໄດ້ ຖ້າເມືອເຮືອນເຂົາບໍ່ໃຫ້ຂຶ້ນເຮືອນອີກ. ຜິດຮີດນະ. ຜິດຮີດຜິດຄອງເພິ່ນ. ໂດຍ ບໍ່ຕິແຫຼະຊະເນາະ ເຮັດໄດ້ຊະແນວນີ້. ເອົາ ໂອເຄ ພີ່ນ້ອງເອີຍເນາະ ກໍຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພິ່ນເນາະ ກໍເຫັນວ່າທາງບ່າວຈັນວ່າຈະສັ່ງໄມ້ມາອີກຢູ່ມື້ນີ້ ແຕ່ບໍ່ຮູ້ວ່າຊິມາຈັກໂມງແຫຼະ. ດຽວຖ້າລັດເອົານຳກັນອີກຮອບໜຶ່ງເນາະ. ໂດຍ ມາຮອດແລ້ວກໍໂຈມໄມ້ຄືເກົ່າ ພີ່ນ້ອງເອີຍ ຖະໜົນຫົນທາງເພິ່ນກໍຂຶ້ນນີ້ ຂຶ້ນບໍ່ໄດ້ ຊິວ່າແນວໃດ. ເອົາ ຈັ່ງໃດກໍດີໃຈນຳເດີ. ໂດຍ ດີໃຈນຳພີ່ນ້ອງເອີຍ ຍັງທັງ ຊິວ່າຈັ່ງໃດ ຍັງອີກຊຸດໜຶ່ງ ມາໄດ້ ມື້ນີ້ແມ່ນບ່າວຈັນຫາຊ່າງຫາຫຍັງມາ ແລ້ວກໍຈັ່ງຄ່ອຍວ່າກັນ ເຮັດກະຕູບໃຫ້ແລ້ວ ແລ້ວກໍຈັ່ງຄ່ອຍມ້າງອອກໂຕນີ້ນະ ພໍໄດ້ໃຫ້ຫຼັບໃຫ້ນອນກ່ອນເນາະ. ເຈົ້າກໍໄປນອນເຮືອນອ້າຍທະໄດ້ບໍ່? ບໍ່ແລ້ວ ມີສອງແລ້ວ ມີສອງຄົນແລ້ວ. ໃຜໄປນອນຢູ່? ບັກທັງແຫຼະນອນລະ. ບັກຫຍັງເກາະ? ບັກທັງ. ບັກທັງ. ຫັ້ນແລ້ວ ຂ້ອຍກໍນອນບໍ່ໄດ້ແລ້ວ ມີອ້າຍແລ້ວນອນຢູ່. ຊັ້ນຢູ່ກະຕູບນຳແມ່ເນາະ. ຢູ່ກະຕູບກໍບໍ່ໄດ້ ມີສາມຄົນແຫຼະ. ຢູ່ໃສຊັ້ນບັດນີ້? ກໍຂໍເຮືອນເຂົາແຫຼະ ຂໍບ້ານຫົວຍອງກໍໄດ້ ເພາະແມ່ເພິ່ນກໍບໍ່ທັນໄດ້ເມືອ. ອໍ ເຮືອນນ້ອງຫົວຍອງນີ້ບໍ່? ໂດຍ. ຫຼັບນອນກ່ອນເນາະ. ຂໍໃຊ້ກ່ອນຈັກໜ້ອຍໜຶ່ງ ສາມເຮືອນແລ້ວ ອັນນີ້ນີ້ເດີ. ໃຄຢູ່ດອກ ເປັນພີ່ນ້ອງກັນຢູ່ບໍ່? ແຕ່ວ່າຄົນຮູ້ຈັກກັນ. ໂດຍ. ບ້ານໃກ້ເຮືອນຄຽງເນາະ. ໂດຍ. ໄດ້ຢູ່ດອກ ໄດ້ຢູ່ດອກ ຂໍນຳເພິ່ນນັ້ນແຫຼະເດີ. ໂອເຄ ຊັ້ນ ເອົາ ຖ້າຮັບໄມ້ນຳກັນເນາະ. ໂດຍ. ໂອເຄ ໄປລະ ໄປລະ ລະບ່າວຈົບຄລິບກ່ອນ ຢູ່ດີມີແຮງເດີ. ໂດຍ. ສະບາຍດີເດີ. ໂດຍ ໂດຍ. ເອົາ ມາ ລະບ່າວຂໍໄມ້ນຳແດ່ ຫຼືວ່າພັກຜ່ອນຊະມື້ນີ້ເນາະ. ໂດຍ. ໃຫ້ອ້າຍໄປລ້ຽງງົວແທນວ່າຊັ້ນ ພີ່ນ້ອງເອີຍເນາະ. ກໍມີແຕ່ວ່າຖ້າເບິ່ງນຳກັນ ພີ່ນ້ອງເອີຍ ໄມ້ເພິ່ນຊິຮອດຈັກໂມງ ມັນຊິວ່າຈັ່ງໃດເນາະ. ນີ້ແຫຼະ ໄມ້ຕອກກອກຕາເຮືອນນ້ອງເພິ່ນກໍຊິປະມານນີ້ແຫຼະ ພີ່ນ້ອງ. ຖືວ່າໄດ້ມາຊຸດໜຶ່ງແລ້ວເນາະ. ກະຍັງແຕ່ທາງບ່າວຕູນນີ້ແຫຼະ ພີ່ນ້ອງ ກະຍັງບໍ່ມີງົບຮ່ວມສົມທົບນຳທາງທີມງານເນາະ. ສຳລັບເຄສຂອງນ້ອງຫຼັງນີ້ ບໍ່ມີຈັກກີບຈັກບາດເລີຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດີໃຈນຳນ້ອງເພິ່ນຫຼາຍໆເນາະ ພີ່ນ້ອງເນາະ. ໄປ ບ່າວຕູນຂໍຕົວຈົບຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍເດີ ພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວ ສຳບາຍດີເດີ.